ສົງການນີ້ໄປເຝົ້າເລາະຕະພຸ້ນ ຕະພຸ້ນສີລົມ ຕະພຸ້ນເຂົ້າສານ ອະນຸແລລະໂມກະດີ ທັກທາຍເບິ່ນເດີ ເພາະວ່າຕະເບິ່ນຍາວບໍ່ເຈາະເລີຍ ຍາວມັນຕຶບເລີຍວ່າ ໂອ້ ແບບວ່າ ຟັງ ປະມານໃດ ລັກສະນະເຮົາຟັງນີ້ເບິ່ງຄືແບບວ່າ ມັນຊິຍາກເນາະ ມັນຄືມີຫັນລີ້ນຫັນຫຍັງຫັ້ນນະ ແຕ່ແບບຍາກ ຍາກແຫຼະ ໃຜເວົ້າບໍ່ເປັນມັນກໍຍາກ. ສຳລັບຂ້ອຍ ຂ້ອຍຟັງກໍຮູ້ສຶກວ່າ ແບບມັນຊິຈື່ຊິຮຽນ ມັນຍາກຫັ້ນນະ. ແບບວຽດເນາະ. ຂະໜາດເຮົາເອງຊິເວົ້າ ເວລາຍິງຄຳຖາມມານີ້ ເຮົາຍັງຄິດກ່ອນວ່າມັນເປັນແບບໃດ ເພາະວ່າມັນຕ່າງກັນຫຼາຍຫັ້ນນະ. ສະບາຍດີເນາະ ມື້ນີ້ຊິມາແລກປ່ຽນພາສາກັບນ້ອງຊາຍເພິ່ນເນາະ ໃນເປັນພາສາ ສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງທິດຊຽງ Channel ເນາະ. ວັນນີ້ລອງແວ່ນໃໝ່ ຖືວ່າເປັນການລອງແວ່ນໃໝ່ແດ່ ລອງຂາຕັ້ງກ້ອງໃໝ່ແດ່ ແລ້ວກໍລອງໄມພ້ອມເນາະ. ດຽວຊິມາແລກປ່ຽນພາສາກັບນ້ອງຊາຍເພິ່ນເນາະ ຄົນແຂວງດຽວ ແຕ່ວ່າຄົນລະພາສາເນາະ ເປັນພາສາລາວເທິງເນາະ ແຕ່ວ່າບາງຄົນອາດຈະຟັງເຂົ້າໃຈ ແລ້ວກໍບາງຄົນບໍ່ເຂົ້າໃຈເນາະ. ຄືສະບາຍດີ ອາດຈະເປັນການແນະນຳໂຕເນາະ ຢູ່ບ້ານໃດເມືອງໃດບໍ່ ເປັນພາສາທາງນ້ອງຊາຍນີ້ນະ ວ່າເພິ່ນ ເຂົາເວົ້າກັນແນວໃດຫັ້ນນະ. ລອງເບິ່ງ ລອງເບິ່ງເອົາ ລອງ. ສະບາຍດີ ເຮົາປະເຕເກດທາເດີ ເຮົາຢູ່ວິແກຣ ຕ້ອງເມືອງພີນ ແຂວງສະຫວັນນະເຂດນີ້ແຫຼະ. ອໍ ອັນນີ້ເປັນການແນະນຳໂຕເນາະ. ແມ່ນ ມັນກໍບໍ່ແຕກຕ່າງຈາກພາສາລາວປານໃດ. ໃນວັນນີ້ຊິມາຖາມເນາະ ຊິວ່າຈັ່ງໃດເນາະ ຈັກຄິດຫຍັງກໍບໍ່ອອກເນາະ ຈັກຖາມນີ້ກໍໄດ້. ພວກກິນເຂົ້າກິນຫຍັງ ກິນເຂົ້າກິນ ສົມມຸດວ່າເຮົາຈະຖາມວ່າ ມື້ນີ້ຫັ້ນເຈົ້າກິນເຂົ້າແລ້ວບໍ່ນີ້ ເຮົາຊິວ່າແນວໃດ? ຄັນເປັນພາສາລາວເທິງກໍເຮົາຊິເວົ້າວ່າ ຕະໄງນະຈາໂດຍຈິບໍ່ ກໍຄືກິນເຂົ້າແລ້ວບໍ່ມື້ນີ້ຫັ້ນນະ. ຕະໄງນະຈາໂດຍແລ້ວບໍ່? ຕະໄງນະຈາໂດຍຈິບໍ່. ອໍ ສົມມຸດວ່າຂ້ອຍຢາກບອກວ່າ ໂອ້ ມື້ນີ້ຂ້ອຍຢາກເຂົ້າເດ້ ຮູ້ສຶກຢາກເຂົ້າເລີຍ ມັນຊິວ່າແນວໃດ? ມື້ນີ້ຮູ້ສຶກຢາກເຂົ້າແມ່ນບໍ່? ມື້ນີ້ຮູ້ສຶກຢາກເຂົ້າ ເຮົາກໍຊິເວົ້າວ່າ ຕະໄງນະຮູ້ສຶກວ່າມັນຍາໂດຍວິງແບບໄວແລ້ວ. ອໍ ມັນຊິເປັນປະມານນັ້ນ. ແມ່ນ ເອົາຈັ່ງຊີ້ ຂ້ອຍເວົ້າພາສາຂ້ອຍ ພາສາລາວນີ້ນະ ແລ້ວເຈົ້າເປັນເວົ້າຈັ່ງຊັ້ນຫັ້ນນະ ເວົ້າພາສາຫັ້ນນະ ວ່າມັນຊິ ສົມມຸດວ່າເຮົາຢາກຖາມວ່າ ຖາມວ່າແນວໃດ? ຫຼັງຈາກເລີກວຽກມື້ນີ້ ຂ້ອຍຊິໄປຫຼິ້ນ ແບບຊີ້ນະ ເຮົາຊິວ່າແນວໃດ? ຄັນເປັນພາສາລາວເທິງບໍ? ຫຼັງຈາກເລີກວຽກມື້ນີ້ຊິໄປຫຼິ້ນ ກໍຄືຫຼັງຈາກຮອດໄປຕາວຽກ ຕະໄງນະເລີກວຽກນີ້ ທີ່ປະເຈາະ ຢ່າງເຊັ່ນ ປະເຈາະສົງການແບບຊີ້ ກໍຄືປະເຈາະບຸນປີໃໝ່ ກໍຄືໄປຫຼິ້ນສົງການ ແບບນັ້ນ. ອໍ ແລະໃນຊ່ວງສົງການນີ້ ວາງແຜນວ່າຊິໄປຫຼິ້ນໃສ? ສົງການນີ້ບໍ? ແມ່ນ ວາງແຜນວ່າຊິໄປຫຼິ້ນແຖວສີລົມ ເຂົ້າສານນີ້ແຫຼະ ແຖວຖະໜົນສີລົມ ຖະໜົນເຂົ້າສານນີ້ ປະເຈາະທຸກຄົນເອີຍ. ອໍ ເອົາ ລອງເວົ້າເປັນພາສານີ້ຊິວ່າແນວໃດ? ຕະບຸນແລະນີ້ ເນຍ ແຕ່ລະຄົນ ເຂົາຕະບຸນສະພານຄວາຍ ສົງການນີ້ໄປປະເຈາະຕະບຸນ ຕະບຸນສີລົມ ຕະບຸນເຂົ້າສານ ອະນຸແລລະໂມກະດີ ທັກທາຍເບິ່ນເດີ ເພາະວ່າຕະເບິ່ນຍາວບໍ່ເຈາະເລີຍ. ຍາວມັນຕຶບເລີຍວ່າ ໂອ້ ແບບວ່າ ຟັງ ປະມານໃດ? ລັກສະນະເຮົາຟັງນີ້ເບິ່ງຄືແບບວ່າ ມັນຊິຍາກເນາະ ມັນຄືມີຫັນລີ້ນຫັນຫຍັງຫັ້ນນະ ແຕ່ແບບ ຍາກ ຍາກແຫຼະ ໃຜເວົ້າບໍ່ເປັນມັນກໍຍາກ. ສຳລັບຂ້ອຍ ຂ້ອຍຟັງກໍຮູ້ສຶກວ່າ ແບບມັນຊິຈື່ຊິຮຽນ ມັນຍາກຫັ້ນນະ. ແບບວຽດເນາະ. ຂະໜາດເຮົາເອງຊິເວົ້າ ເວລາຍິງຄຳຖາມມານີ້ ເຮົາຍັງຄິດກ່ອນວ່າມັນເປັນແບບໃດ ເພາະວ່າມັນຕ່າງກັນຫຼາຍຫັ້ນນະ. ຄືສົມມຸດວ່າເລີກງານປຶບ ຊິໄປຫັ້ນໄປນີ້ ຊິເວົ້າແບບໃດ? ພາສາລາວເທິງກໍຊິເວົ້າວ່າ ເລີກງານ ເປາະປະໄນ ເປາະປະກອຍ ກໍຄືໄປຫັ້ນໄປນີ້ ປະມານນັ້ນແຫຼະ. ອໍ ແຕ່ຖ້າສົມມຸດວ່າ ຄືຂ້ອຍນີ້ ຂ້ອຍຊິເມືອບ້ານເນາະ ຂ້ອຍຊິບອກວ່າ ທ້າຍເດືອນນີ້ຂ້ອຍຊິເມືອບ້ານເນາະ ແລ້ວຫວັງວ່າ ຊິວ່າຈັ່ງໃດວະ? ຄືເຈົ້າ ເອົາເປັນລັກສະນະຄືເຈົ້າເລີຍນະ. ທ້າຍເດືອນນັ້ນແຫຼະ ໄປແຈ່ວບໍ່ບີລ ແຈ່ວບີລ ແຈ່ວເປາະ ເປາະປີ ເປາະເບືອ ແຈ່ວພັກຜ່ອນ ແຈ່ວຕາເໜືອ ແຈ່ວຊ່ວງເໜືອ ເພາະວ່າບໍ່ໄດ້ດູນຢູ່ຕະເບິ່ນ ຕະເບິ່ນແຈ່ວຕາວຽກບໍ່ບີລແລ້ວ ກໍເລີຍແຈ່ວສະດວງເໜືອ ແຈ່ວ ອີແຈ່ວຈອກວົງ ອີແຈ່ວຕາສວນ ປະມານນີ້ແຫຼະ ກໍຄືເມືອປູກມັນເຮັດສວນຫຍັງປະມານນີ້. ແຕ່ວ່າແບບ ໂອ້ ຟັງແລ້ວເນາະ ແບບວ່າ ຊິວ່າຈັ່ງໃດວະ ແບບມັນມີບໍ່ ເປັນພາສາຂຽນນີ້ມີບໍ່? ພາສາຂຽນ ເປັນພາສາຂຽນ ແບບເປັນພາສາລາວເທິງ ແຕ່ວ່າເປັນພາສາຂຽນຄືພາສາລາວນີ້ມີບໍ່? ມີ ເຮົາສາມາດຂຽນໄດ້. ຕ່ມັນກໍຍາກຫັ້ນແຫຼະ ເພາະວ່າມັນຫັນຫຼິ້ນ ຫຼິ້ນຄືເວົ້າແຫຼະ ມັນ ແຕ່ວ່າ ແຕ່ວ່າຂຽນ ຂຽນເປັນຕົວລາວນີ້ບໍ່? ແມ່ນ ເປັນຕົວລາວ ຄືເຮົາຂຽນໃຫ້ພວກອ້າຍເພິ່ນນັ້ນແຫຼະ. ມັນຊິຍາກແດ່. ແຕ່ຄິດວ່າຫຼາຍໆຄົນອາດຊິຟັງອອກ ເພາະວ່າລາວເທິງກໍຄິດວ່າໜ້າຊິຫຼາຍ. ແມ່ນໆ ໆ ຫຼາຍເທິງ ລາວເທິງສ່ວນຫຼາຍມັນກໍມີຫຼາຍຊົນເຜົ່າເດ້. ເຮົາຟັງອີ່ຫຍັງວະ ພາກເໜືອນີ້ຊິບໍ່ຮູ້ເລີຍ ເຮົາຟັງບໍ່ອອກ ລາວເທິງຟັງພາກເໜືອ ແຕ່ລາວເທິງຟັງເຊໂປນນີ້ເຮົາຟັງອອກຢູ່. ອັນນັ້ນເຂົາແຍກເນາະ ແລ້ວເນາະ. ແມ່ນ. ລາວເທິງຢູ່ ແຕ່ວ່າມັນກໍມີຫຼາຍ ຫຼາຍລາວເທິງຫັ້ນນະ ວ່າຊັ້ນຊະ. ແມ່ນ. ຄືຄົນລາວນີ້ແຫຼະ ແຕ່ວ່າລາວກໍມີລາວລຸ່ມລາວສູງອີ່ຫຍັງຫັ້ນນະ ມັນກໍບາງທີເຮົາເວົ້າມັນກໍບາງຄົນຍັງບໍ່ເຂົ້າໃຈກັນ ຂະໜາດວ່າພາສາລາວເນາະ. ນີ້ກໍຖືວ່າຄືກັນເນາະ ກໍຄືຟັງ ຊາເຮົາຟັງມາຮູ້ສຶກວ່າມັນຄ່ອນຂ້າງຍາກເນາະ ຍາກກວ່າ ສຳລັບຂ້ອຍກໍຄິດວ່າຍາກກວ່າພາສາອັງກິດເນາະ ເພາະວ່າມັນ ຍາກ ຄືວ່າມີຫັນຫຼິ້ນ ແລ້ວກໍມັນບໍ່ຈື່ຫັ້ນນະ ຄັນຊິໄປເລົ່າ ມັນກໍຄືຊິແບບ ມັນຊິຈື່ຢູ່ບໍ່ ຄືອັນແຣັບແຣັບອີ່ຫຍັງ ມັນຫັນຫຼິ້ນຫັ້ນນະ ຄືວ່າຍັງຍາກແດ່ຫັ້ນນະ. ຄັນເວົ້າງ່າຍໆ ຄັນໃຜຊິຮຽນເວົ້ານະ ກໍຮຽນເວົ້າແບບພື້ນຖານ ກໍຄືໄປອອກນາ ກັບເຮືອນ ຍ່າງກິນເຂົ້າກິນນ້ຳຈັ່ງຊີ້. ກໍຄືຄັນອອກນາກໍເລາະບໍ່ເໜືອ ທ່ຽວບໍ່ດົງ ກໍຄືກັບເຮືອນ. ສົມມຸດວ່າຊິກິນເຂົ້າກໍຈາໂດຍ ກິນນ້ຳກໍເມື່ອຍເດີ ຈັ່ງຊີ້ນະ. ພື້ນຖານແຫຼະນີ້ ພື້ນຖານສຸດໆ. ເອົາ ລອງເວົ້າເປັນພາສາເຈົ້າດູ ແບບຄືແນວນີ້ນະ ແບບ ມື້ນີ້ເນາະ ບໍ່ມີນົກເຫົ່າ ຈັ່ງຊັ້ນຈັ່ງຊີ້ ແບບເວົ້າແບບ ພາກັນເຮັດຫຍັງ ນັ່ງຫຼິ້ນແບບຊີ້ນະ ແຕ່ວ່າຢາກຟັງ ຂ້ອຍຢາກຟັງແບບວ່າ ແບບຍາວໆເລີຍບໍ່? ແມ່ນ. ແບບວ່າຟັງເປັນພາສາ ຕັ້ງໃນໃນ ເປາະຕະງານຕອນປະມານ 7 ໂມງ 40 ກວ່ານີ້ແຫຼະ. ເຕີເພິ່ນໃຫ້ພໍດີ ປວດຫຼັງ ປວດກະດົງ ຫຼືກະໜີມາກະຈານແດ່ແນ່ ເພາະວ່າຈັດຄວາມລຽບຮ້ອຍ. ຈື່ຈຸມຂ້ອຍກໍຄືຕຽມຕົວເຮືອເຕຍຢືງ ກໍຄືຈາໂດຍ ຈາໂດຍຕອນ 9 ໂມງ 9 ໂມງ 40 ກວ່ານີ້ ຈາໂດຍຈື່ລຽບຮ້ອຍ. ຄັນເບິ່ນໂຕະຈອງກໍບໍ່ ນີ້ໂຕະຈອງ ຈັດໂຕະຈອງ. ຈັດໂຕະຈອງລຽບຮ້ອຍ ກໍຄືອາແສງຈານ ອາແສງຈານ ໂຈະຈອກ ນີ້ລູກຄອກລູກຄ້າ. ແຕ່ຄັນຕະເບິ່ນລູກຄ້າແບບໃດກໍຄືເປີດຕະກູປົກກະຕິເລີຍ ຮອດໄປຕະວຽກ. ແຕ່ຄັນເບິ່ນລູກຄ້າກໍຄືອອກເປີດຕະກູອີກບ່ອນໜຶ່ງ ກໍຄືເຕະບ່ອນກ້ອຍ. ແຕ່ໃນຕະເບິ່ນລູກຄ້າກໍເລີຍເປີດຕະກູແບບໃດ ຕະກູ ເວົ້າງ່າຍໆກໍຄືຫັນຕະເບິ່ນລູກຄ້າກໍຄືພັກຜ່ອນ ພັກຜ່ອນແບບຕາມທັດສະນະໄສຂອງແຕ່ລະຄົນ. ຄັນລູກຄ້າໝູນໃນຫ້າມເດັດຂາດ ຫ້າມເຈາະໂທລະສັບ ເພາະວ່າກົດລະບຽບມັນສູງ ຕ່າງຫາກນັ້ນແຫຼະ. ແຕ່ຍອມຮັບໄປຄ່ອນຂ້າງໂອເຄ ຫຼາຍໆຢ່າງກໍຄືໂອເຄຢູ່. ຫັນໂນເລະກະເຈາະງານ ຫຼືຕະເບິ່ນງານຕະສະໜວກແດ່ ຕະບຸນໃດເລີ່ມແບບເລີ່ມເບິ່ນງານ ເພາະວ່າກວຍແຈວເຫຍະ. ໂອເຄ ເອົາ ຖືວ່າຈົບໄປເນາະ ສຳລັບຄລິບນີ້ກໍຖືວ່າໄດ້ຄວາມຮູ້ຫຼາຍໆຢ່າງເນາະ ກ່ຽວກັບການແລກປ່ຽນພາສາ. ຖາມວ່າຈື່ບໍ່ ບໍ່ຈື່ເນາະ ແຕ່ວ່ານີ້ກໍ ເອົາ ຂໍຂອບອົກຂອບໃຈຫຼາຍໆ ຂໍຂອບໃຈ.